ທຳງານຈົນ 24 ຊົ່ວໂມງເລີຍ, ຄັນດຽວນີ້ຖືວ່າເອົາຢູ່ເລີຍ. ຫຼັງຈາກທີ່ເຮົາມີລົດກ່ຽວນວດເຂົ້າຄູໂບຕ້າແລ້ວ ເຮົາກະທຳງານໄດ້ຫຼາຍຂຶ້ນເນາະ ແລ້ວກະລາຍໄດ້ກະເພີ່ມຂຶ້ນ ແລ້ວເຮົາກະໄດ້ຊື້ທີ່ດິນເພີ່ມແດ່ ຊື້ເຮັດສວນເຮັດຮົ້ວເພີ່ມຂຶ້ນ ອັນໃດກະຊີວິດກະເອົາ ຖືວ່າດີຂຶ້ນຫັ້ນແຫຼະ. ກໍພໍດີເຫັນເຂົາເຈົ້າມາກ່ຽວຢູ່ໃນບ້ານເຮົານີ້ເນາະ ແລ້ວກໍໄປສຶກສາໄປຕິດຕາມເບິ່ງເຂົາເຈົ້າ ກໍ ໂອ້ ເຫັນວ່າມັນກ່ຽວໄດ້ດີ ແລ້ວກໍກ່ຽວໄດ້ໄວ ກໍເລີຍຕັດສິນໃຈລົງມາຊື້ທົດລອງເບິ່ງຈັກຄັນ. ແຕ່ກີ້ກໍກ່ອນຊິມາໃຊ້ລົດກ່ຽວເຂົ້ານີ້ ເຮົາກໍໄດ້ໃຊ້ລົດອີແຕນເດີນຕາມເນາະ ໄຖໄຮ່ໄຖນາ ແລ້ວກໍບາດນີ້ການເກັບກ່ຽວແລ້ວກໍໃຊ້ແຮງງານຄົນ ແລ້ວຕໍ່ມາແລ້ວແຮງງານຄົນເຮົາກໍຂາດແຄນຫຼາຍໄປ ສ່ວນຫຼາຍກໍບໍ່ຄ່ອຍມີແຮງງານ ເຮົາກໍເລີຍຕັດສິນໃຈມາຊື້ລົດກ່ຽວນີ້ເລີຍ ເພື່ອກ່ຽວເຂົ້ານາໂຕເອງຫັ້ນນະ. ບັດນີ້ຫຼັງຈາກຊື້ມາແລ້ວບໍ່ໄດ້ກ່ຽວແຕ່ນາໂຕເອງ ໝູ່ເຫັນແລ້ວກໍມາໃຫ້ໄປກ່ຽວໃຫ້ເລີຍຊັ້ນນະ ກໍເລີຍເປັນໄປເລາະຮັບຈ້າງນຳແດ່ ກ່ຽວເຂົ້າໂຕເອງແດ່ຊັ້ນນະ. ຕອນທຳອິດກໍຊື້ 70 ເນາະ ມາທົດລອງເບິ່ງ ກໍເຫັນວ່າ ໂອ້ ມັນໃຊ້ດີທົນທານ ແລ້ວກໍມາເຫັນເຂົາເຈົ້າເອົາລຸ້ນ 93 ນີ້ມາກ່ຽວຢູ່ບ້ານເຮົາອີກ ຊະວ່າໄວກວ່າ 70 ອີກ ກໍເລີຍຕັດສິນໃຈມາຊື້ 93 ນີ້ຊັ້ນນະ. ບາງເທື່ອນີ້ກໍເທື່ອລູກຄ້າຕ້ອງການໄວ ກໍທຳງານຈົນ 24 ຊົ່ວໂມງເລີຍ ຄັນດຽວນີ້ຖືວ່າເອົາຢູ່ເລີຍ. ກໍສ່ວນຫຼາຍໃນລະດູໜຶ່ງນີ້ກໍເຮົາເຮັດວຽກກໍ 500 ໄຮ່ຕໍ່ຄັນຕໍ່ລະດູຫັ້ນນະ. ຄັນວ່ານາໄຮ່ໃຫຍ່ນີ້ກະປະມານ 700-800 ໄຮ່ພຸ້ນແຫຼະ ຄັນນາໄຮ່ໃຫຍ່ນີ້ຊັ້ນນະ. ກໍຢາກແນະນຳໃຫ້ຊື້ຜະລິດຕະພັນຄູໂບຕ້ານີ້ໃຊ້ເລີຍໂລດແຫຼະ ເພາະວ່າຄືຜ່ານມາກໍໄດ້ແນະນຳໃຫ້ລູກຄ້າເພື່ອນບ້ານຢູ່ນຳບ້ານນີ້ຫຼາຍຄົນແລ້ວ ເພາະວ່າເປັນຄອບຄົວກັບຄູໂບຕ້ານີ້ມັນກະດີອີ່ຫຼີ ແລະເຂົາເຈົ້າກະ ທາງສູນເຂົາເຈົ້າກະເທກແຄດີ ຊ່າງກະວ່ອງໄວທັນໃຈ ອາໄຫຼ່ເພິ່ນກະທົນທານແທ້ ຂອງແທ້ເບິດຫັ້ນນະ.